ດ່ວນຕອນນີ້ອາດຈະເປັນຂ່າວດີສຳລັບຄົນທີ່ສູນຫາຍໄປດຳປາຢູ່ກ້ອງເຂື່ອນຫາດໝວກ ຢູ່ທີ່ເມືອງຜາອຸດົມ ແຂວງບໍ່ແກ້ວ. ກ່ອນໜ້ານີ້ມີກູ້ໄພນັກປະດານ້ຳທາງຝັ່ງໄທກໍໄປດຳມື້ໜຶ່ງ, ແຕ່ວ່າມື້ທີສອງມາລະບໍ່ເຫັນໄປດຳແລ້ວ, ມື້ນີ້ເປັນມື້ທີສາມແລ້ວ ກໍຍັງບໍ່ເຫັນໄປດຳ ຫຼື ກູ້ໄພທາງຊຽງຂອງໜ້າຈະຍົກເລີກພາລະກິດໄປແລ້ວ. ລ່າສຸດ ຮີໂຣຂອງຊາວເມືອງລ່ອງແຈ້ງ ອ້າຍມານັດ ໜຶ່ງໃນຜູ້ທີ່ມາສ້າງຊື່ສຽງຢູ່ລ່ອງແຈ້ງ ໄດ້ອອກມາໂພສກ່ຽວກັບເມືອງອັນນ່າ ບໍ່ແກ້ວ ທ່ານຜູ້ຊົມ ຫຼືວ່າເພິ່ນຈະຍົກທີມໄປຫັ້ນອີກຫຼືບໍ່? ສະບາຍດີ FC ແຟນຄລັບທຸກໆທ່ານກໍແລ້ວກັນ, ມາພົບມາພໍ້ກັນຄລິບນີ້ທ່ານຜູ້ຊົມ. ເລື່ອງລາວມື້ນີ້ກ່ຽວຂ້ອງກັບຮີໂຣຊາວເມືອງລ່ອງແຈ້ງ, ແຕ່ວ່າຄລິບນີ້ອາດຈະບໍ່ມີຂໍ້ມູນຂ່າວສານກ່ຽວກັບລ່ອງແຈ້ງແຕ່ຢ່າງໃດ. ສອງຄົນທີ່ຕິດຖ້ຳຍັງກາຍເປັນປິດສະໜາ ແລະ ອາດຈະກາຍເປັນຕຳນານ ຖືກກ່າວຂານ ແລະ ຈະບັນທຶກໄວ້ໃນປຶ້ມບົດສອນທີ່ເມືອງລ່ອງແຈ້ງກໍເປັນໄປໄດ້ເນາະ. ໃນຊ່ວງໄລຍະທີ່ຜ່ານມານີ້ ມານັດຈາກອັນນ່າ ທີມກູ້ໄພສາຍທານ ຈົບພາລະກິດຈາກຝັ່ງລາວກໍກັບໄປທີ່ຝັ່ງໄທ ແລ້ວກໍມີຫຼາຍພາລະກິດທີ່ໃຫ້ເພິ່ນດຳເນີນງານ ບໍ່ວ່າຈະເປັນລົດຕຳກັນ ລົດຊົນກັນຢູ່ຕາມທ້ອງຖະໜົນ ຄົນເຈັບໄຂ້ໄດ້ປ່ວຍ ກະເພິ່ນກໍໄດ້ໃຫ້ເຂົ້າໄປຊ່ວຍເຫຼືອ ແລະ ງານໃຫຍ່ທີ່ສຸດນັ້ນກໍຄືເດັກນ້ອຍຂີ່ລົດໃຫຍ່ຕຳພະ 23 ອົງ 23 ຮູບ ນັ້ນກໍເປັນກູ້ໄພສາຍທານ ກໍເປັນຜູ້ທີ່ຍື່ນມືເຂົ້າມາຊ່ວຍ. ຫຼັງຈາກຈົບພາລະກິດນີ້ເນາະ ທາງມານັດກໍຄົງຈະໄດ້ຕິດຕາມຂໍ້ມູນຂ່າວສານກ່ຽວກັບປະເທດລາວບໍ່ຫຼາຍກໍໜ້ອຍ. ລາວຈຶ່ງຮູ້ຂ່າວຄາວກ່ຽວກັບເລື່ອງລາວຄົນສູນຫາຍ ຢູ່ທີ່ກ້ອງເຂື່ອນແຫ່ງໜຶ່ງຢູ່ເມືອງຜາອຸດົມ ແຂວງບໍ່ແກ້ວ. ເຊິ່ງນ້ຳທີ່ສູນຫາຍນັ້ນເປັນນ້ຳທາເນາະ, ນ້ຳທາ ທ່ານຜູ້ຊົມເອີຍ. ເຂື່ອນນ້ຳທານີ້ຢູ່ທາງຝັ່ງແຂວງຫຼວງນ້ຳທາມີເຂື່ອນໜຶ່ງ ແລ້ວມາຕົກໃສ່ເມືອງຜາອຸດົມກໍມີເຂື່ອນໜຶ່ງ. ເຂື່ອນຢູ່ໂຕເມືອງຜາອຸດົມນີ້ຢູ່ບ້ານຫາດໝວກ, ຫາດໝວກ. ເຊິ່ງຜູ້ທີ່ສູນຫາຍເພິ່ນໄດ້ໄປດຳປາຕັ້ງແຕ່ວັນທີ 30 ເດືອນແລ້ວ. ມາມື້ນີ້ວັນທີ 4 ແລ້ວທ່ານຜູ້ຊົມ, ມາມື້ນີ້ວັນທີ 4 ເຊິ່ງເຂົ້າເປັນເວລາ 5 ວັນ, ເຊິ່ງເພິ່ນສູນຫາຍໄປກັບນ້ຳຫັ້ນເປັນເວລາ 2 ວັນ 3 ວັນ ຈຶ່ງມີກູ້ໄພເຂົ້າມາ ແລະ ກູ້ໄພມາດຳພຽງແຕ່ມື້ດຽວ. ຫຼັງຈາກນັ້ນກໍບໍ່ເຫັນຄລິບເຫັນຂ່າວທີ່ວ່າກູ້ໄພມາສືບຕໍ່ຄົ້ນຫາເລີຍ. ແລ້ວຊ່ວງນີ້ຕາມທີ່ຂ້ອຍມາເບິ່ງແລ້ວ ຢູ່ທາງບໍ່ແກ້ວບໍ່ມີເຫດການໃດນອກຈາກຄົນສູນຫາຍ. ເປັນໄປໄດ້ບໍ່? ມານັດອອກມາໂພສເມື່ອ 1 ຊົ່ວໂມງທີ່ຜ່ານມານີ້ ມີໃຜຢູ່ບໍ່ແກ້ວ ສປປ ລາວ ບໍ່ ວ່າຊັ້ນເດ. ຄັບ ຄາດວ່າຈະໄດ້ເຂົ້າໄປທຳພາລະກິດເລັວໆນີ້ ວ່າຊັ້ນເດ. ຫາຄົນພື້ນທີ່ ຫາຄົນພື້ນທີ່ໄວ້ປຶກສາ ເຫັນບໍ່ລະ? ນອກຈາກຄົນສູນຫາຍທາງນ້ຳ ບໍ່ມີເຄສໃດ ຂ້ອຍໝັ້ນໃຈໄດ້ວ່າ ໝັ້ນໃຈແນ່ນອນວ່າ ທີມງານກູ້ໄພສາຍທານ ທີມງານຂອງອ້າຍມານັດ ຈະຕ້ອງໄປຊ່ວຍເຫຼືອຄົ້ນຫາຄົນທີ່ສູນຫາຍທີ່ໄປດຳປາແນ່ນອນເນາະທ່ານຜູ້ຊົມ. ແລ້ວທີມນັກປະດານ້ຳຊຽງຂອງຊຽງຮາຍບໍ່ໄດ້ໄປແລ້ວບັດນີ້ ແລ້ວບັດນີ້ຍັງມີການຄົ້ນຫາບໍ່? ມີ. ຍາດຕິພີ່ນ້ອງກໍຍັງນັ່ງລໍຖ້າເຝົ້າຢູ່ກ້ອງເຂື່ອນຢູ່ ແຕ່ບໍ່ສາມາດລົງໄປດຳໄປເດີມ ເພາະບໍ່ມີອຸປະກອນດຳນ້ຳໃດໆທັງສິ້ນ. ໄດ້ແຕ່ໄປນັ່ງເຝົ້າຈຸດທູບຈຸດທຽນ. ລາຍລະອຽດໃຫ້ໄປເບິ່ງພາບບັນຍາກາດມື້ນີ້ສາກ່ອນວ່າເປັນແນວໃດ. ທ່ານຜູ້ຊົມໄປຊົມພ້ອມໆກັນເລີຍ. ຍັງມາເຝົ້າຖ້າພີ່ນ້ອງ ຖືວ່າສະຫຼັບກັນປ່ຽນກັນໄປກັນມາເນາະ. ມື້ນີ້ກໍເປັນມື້ທີສີ່ທີຫ້າແລ້ວບໍ? ຖືວ່າທາງຍາດຕິພີ່ນ້ອງເພິ່ນກໍຍັງຢູ່ທ່າເດ້ເນາະ, ຍັງມາເຝົ້າຖ້າພີ່ນ້ອງ. ຖືວ່າສະຫຼັບກັນປ່ຽນກັນໄປກັນມາເນາະ. ດຽວຈັກໜ້ອຍຕອນສວຍກໍມາອີກຫຼາຍຄົນລະ ມານັ່ງຖ້າ. ເມື່ອຄືນນີ້ຝົນກໍຕົກແຮງເດ້ ນ້ຳຈົນຂຸ້ນເລີຍດຽວນີ້ນະ. ຖ້າວ່າມີໜ່ວຍກູ້ໄພມາດຳນີ້ກໍຄືຊິບໍ່ເຫັນເນາະ ເພາະວ່າມັນນ້ຳຂຸ້ນແລ້ວ. ທາງເບື້ອງປ່ອຍນ້ຳນີ້ຈະໃສເນາະ, ທາງເບື້ອງປ່ອຍນ້ຳນີ້ຈະໃສເດີ ແຕ່ທາງນັ້ນຝົນຕົກແຮງກໍເລີຍນ້ຳຂຸ້ນ. ມື້ທີສີ່ ມື້ທີຫ້າແລ້ວເດີ ວ່າຍັງບໍ່ມີວີ່ແວວຫຍັງເນາະ ຫຼືວ່າມີໜ່ວຍງານກູ້ໄພໃດເນາະ ທີ່ວ່າເກັ່ງໆຫັ້ນ ມາຊ່ວຍຄົ້ນຫາເບິ່ງ ບາງເທື່ອອາດຊິໄດ້ຈົວຜູ້. ອັນນີ້ຂ້ອຍກໍບໍ່ແນ່ໃຈຄືກັນທ່ານຜູ້ຊົມ, ກູ້ໄພທາງຊຽງຂອງ ເພິ່ນມາພຽງແຕ່ມື້ດຽວ ດຳປະມານ 4 ຊົ່ວໂມງ ມາກັບອັນນ່າກູ້ໄພກາແດງລາວ ແລ້ວກະຕື່ນເຊົ້າມາກໍບໍ່ເຫັນການເຄື່ອນໄຫວເລີຍ ມື້ວານນີ້ນະ ບໍ່ເຫັນເພິ່ນມາດຳເລີຍ, ມື້ນີ້ກໍບໍ່ເຫັນເພິ່ນມາດຳ. ນັ້ນໝາຍຄວາມວ່າເພິ່ນມາຄົ້ນຫາ 4 ຊົ່ວໂມງແລ້ວ ບໍ່ເຫັນຊາກຂອງຜູ້ຈົມຫາຍຫັ້ນຢູ່ທາງໃນຫັ້ນ ແລ້ວເພິ່ນກໍກັບຊຽງຂອງຊຽງຮາຍເລີຍບໍ່ ນີ້ບໍ່ແນ່ໃຈ ບໍ່ເຫັນລາຍງານອີ່ຫຍັງທັງຈັກຢ່າງເລີຍທຸກຄົນເອີຍເນາະ. ແລ້ວໄດ້ຍິນອ້າຍມານັດອອກມາໂພສເຄື່ອນໄຫວແບບນີ້ ກໍຮູ້ສຶກດີອົກດີໃຈ ດີໃຈ ທ່ານຜູ້ຊົມ ດີໃຈແຮງ ດີໃຈຫຼາຍ ດີໃຈຫຼາຍບ່ອນໃດ ທີມທີ່ເຂົາເຈົ້າເຄີຍຝ່າຟັນຢູ່ຖ້ຳເມືອງລ່ອງແຈ້ງເນາະ ຖ້ຳເມືອງລ່ອງແຈ້ງນີ້ມັນຍາກຂະໜາດໃດ ຍາກກວ່າ 13 ໝູປ່າຕິດດ້ວຍຊ້ຳໄປ ແຕ່ເຂົາເຈົ້າກໍຝ່າຟັນເອົາທັງຫ້າຄົນອອກມາຈົນໄດ້. ແລ້ວເລື່ອງຄົນທີ່ສູນຫາຍພາຍໃນນ້ຳນັ້ນ ຂ້ອຍຄິດວ່າບໍ່ເໜືອຄວາມພະຍາຍາມຂອງເຂົາ. ອັນທີໜຶ່ງ ຂ້ອຍຕັ້ງຂໍ້ສັງເກດແນວນີ້ ອັນທີໜຶ່ງນີ້ ຜູ້ນັ້ນອາດຈະຕິດຢູ່ໃຕ້ຊາກປູນກ້ອງເຂື່ອນ ເພາະວ່າເວລາທີ່ເຂົາເທ ເຂົາຊິເທເປັນແນວນີ້ໄວ້ເດ ລົງໄປປະມານຈັກ 4 ແມັດ ເຂົາຊິເທພື້ນແນວນີ້ໄວ້ ຫຼຸດ 4 ແມັດລົງໄປ ມັນຈະກາຍເປັນຮູເຂົ້າໄປບົນກ້ອງແທ່ນປູນຂອງເຂື່ອນ ເປີດນ້ຳ ນ້ຳທີ່ຊອກເຂົ້າໄປ. ຢ້ານຢ່າງດຽວຄືລາວລົງໄປແລ້ວ ລາວເຫັນຮູເຫັນໂພງ ລາວນຳປາໃຫຍ່ ລາວອາດຈະດຳເຂົ້າໄປໃນນີ້. ບາດນີ້ດຳເຂົ້າໄປແລ້ວ ຫາຍໃຈບໍ່ທັນເດ້ ອາກາດຫາຍໃຈໝົດ ອອກມາບໍ່ທັນ ອອກມາບໍ່ທັນ ກໍເລີຍຕິດຢູ່ໃນນີ້ນະ ຕິດຢູ່ໃນນີ້ ອັນທີໜຶ່ງ. ອັນທີສອງມາ ຫຼັງຈາກທີ່ລາວຕິດຢູ່ນີ້ແລ້ວ ຕົກກາງຄືນມາ ເຂື່ອນອາດຈະປ່ອຍນ້ຳເປັນປົກກະຕິຂອງເຂົາ ນ້ຳອາດຈະທັ່ງເອົາລາວອອກຈາກເທີບ ອອກຈາກຮູນັ້ນ. ປັດຈຸບັນນີ້ລາວອາດຈະໄຫຼໄປຕາມນ້ຳ ອາດຈະລົງສູ່ນ້ຳຂອງໄປແລ້ວກະບໍ່ຮູ້. ມີສອງຂໍ້ສົງໄສທ່ານຜູ້ຊົມເອີຍ. ແລ້ວທັງຄອບຄົວດຽວນີ້ກະກຳລັງ ມື້ວານນີ້ກະທັງລູກທັງເມຍກະກະກຽມສິ່ງຂອງບົນບານສານກ່າວ ທູບທຽນອີ່ຫຍັງຕ່າງໆເນາະ ແລະກະມີຄົນມານອນເຝົ້າທຸກຄືນເລີຍ. ເຮົາສັງເກດເຫັນໄດ້ຈາກກ້ອງວົງຈອນປິດ ຈາກຄົນທີ່ເຮັດວຽກຢູ່ໜ້າເຂື່ອນນະ ເຂົາເຈົ້າກະນອນຢູ່ໃນຫັ້ນ ເຮັດວຽກເຂົາຍາມໝົດທັງຄືນເດ້ ເຂົາເຈົ້າກະໄດ້ແນມມາເບິ່ງ ແນມມາເບິ່ງອັນນ່າ ຍາດຕິພີ່ນ້ອງເຂົາເຈົ້າຢູ່ໜ້າເຂື່ອນນີ້ ເພາະມັນຫ່າງກັນປະມານ 100 ກວ່າແມັດເດ້ ແນມເຫັນເດ້. ແລ້ວກະມື້ຄືນນີ້ເກີດເລື່ອງມະຫັດສະຈັນຂຶ້ນ ຄົນທີ່ສູນຫາຍໄປແລ້ວ ແອັດເຂົ້າມາເປັນເຟສ ແອັດເຂົ້າມາເປັນເຟສຂອງແອັບຟ້າ ຂອງພະນັກງານຢູ່ເຂື່ອນໄຟຟ້ານັ້ນ ລາວກໍອອກມາເຄື່ອນໄຫວແລ້ວ ໂອ້ຍ ຂົນໜາວແຕກ ຂົນໜາວລຸກ ວ່າຊັ້ນເດ ລາວວ່ານະ ທ່ານຜູ້ຊົມເອີຍ. ໂອ້ໂຫຍ ຖືວ່າເຫຼືອເຊື່ອ ເຫຼືອເຊື່ອ. ເອົ້າ ເລື່ອງລາວຈະເປັນແນວໃດ ທ່ານຜູ້ຊົມ ກໍໃຫ້ທຸກຄົນຕິດຕາມຕອນຕໍ່ໄປ ວ່າທີມງານສາຍທານຈະເຂົ້າໄວໆນີ້. ໄດ້ຍິນວ່າທີມງານສາຍທານຢູ່ຊຽງຂອງຊຽງລາຍຈະເຂົ້າມາໄວໆນີ້. ອ້າຍມານັດກໍເລີຍມາປະກາດຫາຄົນທີ່ຈະເປັນໂຕບັດດີ້ນຳກັນ ໂຕປະສານງານນຳກັນ ເພື່ອຈະເຂົ້າພື້ນທີ່ຫັ້ນນະເນາະ. ໃຫ້ທຸກຄົນກົດໄລ້ ກົດແຊ ກົດຕິດຕາມເນາະ. ຄັນທີມນີ້ໄປມ່ວນມັນແນ່ນອນ. ທີ່ສຳຄັນ ພວກເຈົ້າໄດ້ຍິນຂ່າວດີແບບນີ້ແລ້ວ ພວກເຈົ້າຮູ້ສຶກແນວໃດ ກໍສົ່ງຂ່າວມາໄດ້ທາງໃຕ້ຄອມເມັນ. ລາທ່ານຜູ້ຊົມໄປກ່ອນ. ສະບາຍດີ.